ຢ່າງໝາກໜ້ອຍນີ້ນະ ຖ້າມັນລົ້ມມັນຕ້ອງຢຽບ ຢຽບ ຊ້ຳເຕີມ ສົມນ້ຳໜ້າ ມັນຈຶ່ງຊິສົມຄວນ ບໍ່ສົມຄວນປອບໃຈ ບໍ່ສົມຄວນທີ່ຈະໃຫ້ຄຳວ່າສູ້ໆ. ຄຳວ່າສູ້ໆ ໃຫ້ມັນຜ່ານວິກິດ ເອົາໄວ້ໃຊ້ກັບຄົນອື່ນ ແຕ່ສຳລັບບັກໜ້ອຍນີ້ ຂໍເລື່ອນຜ່ານກັນໄປເດີ ຂໍຢຽບໄປກໍເດີ ຂໍຢຽບນະ ຂໍຂ້າມ. ເນາະ ເຖິງເວລາສາວລາວຄົນນີ້ໄດ້ເອົາຄືນເນາະ ຄືສາວລາວຄົນນີ້ລາວແຄ້ນໜັກມາກພີ່ນ້ອງ ເພາະວ່າຊ່ວງໜຶ່ງເນາະ ຊ່ວງປີທີ່ແລ້ວລະເນາະ ໄອ້ຖະຫຼົ່ມສາວຄົນນີ້ແບບຢ່າງໜັກເລີຍເນາະ ຊ່ວງນັ້ນ ເພາະວ່າບ່າວນ້ອຍປາກເຊເນາະ ພໍດີແບບກຳລັງເປັນກະແສ ພີ່ນ້ອງ ເຮັດຄລິບອັນໃດລົງໄປກະຟີດຄັກຟີດແນ່ພີ່ນ້ອງ ລົງຄລິບແປັບດຽວ ລົງຄລິບແປັບດຽວ ຫຼັກໝື່ນ ຫຼັກໝື່ນພີ່ນ້ອງ. ຄືເມື່ອກ່ອນນະ ລາວຈະເຮັດຄລິບກັບສາວຄົນນີ້ນະພີ່ນ້ອງ ຊື່ຫຍັງ ຊື່ພອນບໍນະ ຊ່ວງປີທີ່ແລ້ວພີ່ນ້ອງ ຄືສາວພອນຄົນເນີ້ຍ ລາວເຮັດຄລິບອັນໃດອອກມາເນາະ ລາວເຮັດຄລິບອັນໃດອອກມາກະ ຄືບ່າວນ້ອຍປາກເຊເນາະ ກະຕ້ອງຫຼິ້ນຕະຫຼອດ. ແລ້ວມື້ນີ້ນະ ຖືກໃຈລາວມາຄັກເລີຍພີ່ນ້ອງ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມ. ຝາກພີ່ໆນະຄັບ ກົດໄລ ກົດແຊ ກົດຕິດຕາມນະຄັບຜົມ. ລ່າສຸດສາວລາວນະຄັບຜົມເນາະ ແຄ້ນໜັກນະຄັບ. ໂອ້ຍ ພີ່ນ້ອງ ແຄ້ນຄັກແຄ້ນແນ່ພີ່ນ້ອງ. ມື້ນີ້ລາວໄດ້ໂອກາດນະ ລາວໄດ້ໂອກາດເນາະ ອອກມາ ຊິວ່າງ່າຍໆກໍຄືອອກມາຕອກຢ້ຳ ອອກມາສົມນ້ຳໜ້າຫັ້ນລະ ເພາະວ່າເຮັດກັບສາວຄົນນີ້ໄວ້ຫຼາຍນະພີ່ນ້ອງ. ຄືສາວຄົນນີ້ເນາະ ເມື່ອກ່ອນລາວຈະແບບເຮັດຄລິບອັນໃດກໍຄືເປັນດຣາມາທັງນັ້ນພີ່ນ້ອງ ເພາະວ່າລາວຜິດພາດໄປຄັ້ງໜຶ່ງນະ ລາວຜິດພາດໄປຄັ້ງໜຶ່ງເນາະ ພໍຄລິບອັນໃດອອກມາກໍຄືມີແຕ່ເປັນດຣາມາ ດຣາມາພີ່ນ້ອງ. ຄືຈົນລາວຢູ່ບໍ່ໄດ້ ລາວຈົນໄດ້ກັບໄປບ້ານຄັ້ງໜຶ່ງນະ ລາວຈົນໄດ້ກັບໄປບ້ານຄັ້ງໜຶ່ງ ເພາະວ່າລາວຢູ່ບໍ່ໄດ້ເນາະ ສຸດທ້າຍກໍຈົນຕົກງານພີ່ນ້ອງ. ຕົກງານແລ້ວ ລາວກໍເລີຍກັບໄປບ້ານ ແລ້ວທາງບ້ານກະຮ້າຍລາວອີກພີ່ນ້ອງ ວ່າມາຢູ່ບ້ານເພິ່ນເມືອງໂຕແລ້ວແບບທຳໂຕບໍ່ໜ້າຮັກຫຍັງຈັ່ງຊັ້ນຈັ່ງຊີ້ນະພີ່ນ້ອງ. ລາວມາຈົ່ມນະ ລາວມາເວົ້າພີ່ນ້ອງ ເພາະວ່າອັນນີ້ນະ ເພາະວ່າສາວຄົນນີ້ເນາະ ເມື່ອປີທີ່ແລ້ວບ່າວດຳກໍຕິດຕາມຢູ່ເນາະ ສາວຄົນເນີ້ຍ. ແລ້ວມາມື້ນີ້ພີ່ນ້ອງ ລາວໄດ້ໂອກາດ ລາວກໍອອກມາເວົ້ານະພີ່ນ້ອງ ຄຳວ່າສູ້ໆເນາະ ໄວ້ໃຊ້ກັບຄົນອື່ນນະ. ສຳລັບຄົນນີ້ອະ ຄຳວ່າສູ້ໆ ລາວບໍ່ໃຊ້ພີ່ນ້ອງ ລາວວ່າເສຍດາຍຄຳວ່າສູ້ໆ ມີແຕ່ສົມນ້ຳໜ້າຊ້ຳເນາະ. ແລ້ວກໍມີຄົນໄປບອກລາວວ່າ ອີຫຍັງ ໄມ້ລົ້ມຢ່າຂ້າມ ອີຫຍັງຈັກຢ່າງນີ້ລະ. ລາວກໍເລີຍວ່າ ສຳລັບຄົນອື່ນອາດຊິແມ່ນ ແຕ່ສຳລັບຄົນນີ້ລາວວ່າສົມນ້ຳໜ້າພີ່ນ້ອງ ເພາະວ່າລາວແຄ້ນອີ່ຫຼີ ໄປເຮັດໃສ່ລາວໄວ້ຫຼາຍ. ຄືບ່າວນ້ອຍປາກເຊເນາະ ລາວກະຄືທີ່ເຫັນນັ້ນລະ ໃນການທີ່ເຮັດຄລິບຂອງລາວກໍໄດ້ ໃນການທີ່ເຮັດຄລິບ ຄືລາວກໍເອົາ ລາວກໍຢາກໄດ້ແຕ່ຍອດວິວຫັ້ນນະເນາະ. ລາວກໍບໍ່ສົນໃຈຜູ້ໃດດອກວ່າ ເຮັດໄປແລ້ວຜູ້ນັ້ນຊິເປັນຈັ່ງໃດ ລາວບໍ່ສົນ ລາວບໍ່ແຄ ຄືສິ່ງທີ່ມັນເກີດຕອນນີ້ລະ ລາວບໍ່ສົນດອກວ່າຜູ້ໃດເດືອດຮ້ອນ ຜູ້ໃດບໍ່ເດືອດຮ້ອນ ຂໍພຽງແຕ່ວ່າລາວໄດ້ເງິນນະພີ່ນ້ອງ. ຂໍພຽງແຕ່ວ່າລາວໄດ້ເງິນນະ ລາວເຮັດໄດ້ເບິດ. ຄືໃນຕອນນີ້ຄືກັນ ໃນຕອນນັ້ນຄືກັນ ຄລິບຜູ້ໃດແບບເປັນ ລາວເອົາມາເວົ້າຈົນເບິດພີ່ນ້ອງ ບໍ່ວ່າຊິເປັນຄົນລາວ ບໍ່ວ່າຊິເປັນຄົນໄທ ພີ່ນ້ອງ. ນີ້ລະ ຄືໃນປັດຈຸບັນນີ້ພີ່ນ້ອງ ລາວກໍໄດ້ເປີດເຜີຍຕົວຈິງແລ້ວ ຊຶ່ງເມື່ອກ່ອນລາວກໍເຄີຍເວົ້ານະ ລາວກໍເຄີຍເວົ້າວ່າ ລາວຮັກນີ້ປະເທດໄທ ລາວມີທຸກສິ່ງທຸກຢ່າງໃນຕອນນີ້ກະຍ້ອນພີ່ນ້ອງຊາວໄທ FC ຝັ່ງໄທ ກໍແມ່ນນະ ຍ້ອນພີ່ນ້ອງຝັ່ງໄທຫັ້ນລະ ຍ້ອນ FC ຝັ່ງໄທນະຕິດຕາມເນາະ ຊັບພອດທຸກຢ່າງ ລາວເຖິງໄດ້ມີ ລາວເຖິງໄດ້ໂດ່ງດັງພີ່ນ້ອງ. ແລ້ວວັນນີ້ນະ ລາວໄດ້ມາເນລະຄຸນເນາະ ແບບມາຫັກ ມາທຳລາຍນ້ຳໃຈຂອງ FC ຝັ່ງໄທພີ່ນ້ອງນະ. ເປັນຫຍັງຈັ່ງວ່າຈັ່ງຊັ້ນ? ຄືເມື່ອກ່ອນລາວ ບໍ່ນົກເວົ້ານະ ລາວອວຍປະເທດໄທນີ້ຫຼາຍພີ່ນ້ອງ ຕອນນັ້ນລາວຢູ່ໄທເດ້ສະ. ແຕ່ຕອນນີ້ລາວອາດຊິຄິດວ່າ ຊິບໍ່ຢູ່ໄທລະ ຊິກັບໄປຢູ່ບ້ານ ຊິກັບໄປຢູ່ລາວລະ ລາວກໍເລີຍເລີ່ມອອກລິດອອກລາຍພີ່ນ້ອງ. ນີ້ແຫຼະຄືຕົວຈິງຂອງເຂົາ. ນີ້ລະ ໂອ້ ບ່າວລຳກໍຄິດນະ ບ່າວລຳກໍຄິດແທນແບບວ່າ FC ຂອງລາວເອງຫັ້ນນະ FC ຂອງບ່າວນ້ອຍນະ ແບບອຸດສ່າຕິດຕາມເນາະ ສະໜັບສະໜູນ ແລ້ວສຸດທ້າຍມາເຮັດໃຫ້ປະເທດໄທເສື່ອມເສຍພີ່ນ້ອງ. ອ້າວ ເຫັນບໍ່? ລົງຄລິບຊ່ອງໃດກະ ຢູທູບເບີລາວໃນໄທ ຢູທູບເບີລາວໃນໄທ. ພີ່ນ້ອງ ມັນກໍເລີຍເປັນກະແສ ແລ້ວເຮັດໃຫ້ ສຸດທ້າຍກໍເຮັດໃຫ້ FC ທາງຝັ່ງໄທເສຍໄປນຳນະ. ແນ່ນອນເລີຍ ຢູທູບເບີນະ ຢູທູບເບີທຸກໆຄົນເນາະ ຢູທູບເບີລາວທຸກຄົນທີ່ວ່າມາເຮັດຢູ່ໃນປະເທດໄທຕອນນີ້ ຄືໄດ້ຈາກການສະໜັບສະໜູນຂອງພີ່ນ້ອງຊາວໄທທັງນັ້ນແຫຼະ ອີ່ຫຼີ. ຖາມວ່າຢູ່ລາວໄດ້ບໍ່? ມັນກໍໄດ້ຢູ່ ແຕ່ວ່າມັນໄດ້ບໍ່ຫຼາຍ ມັນບໍ່ຄືພີ່ນ້ອງຊາວໄທນະ ມັນບໍ່ຄື FC ຝັ່ງໄທພີ່ນ້ອງ. ຄື FC ຝັ່ງໄທນີ້ ຖ້າວ່າດີນີ້ ເຂົາເຈົ້າຄືແບບສະໜັບສະໜູນເຕັມທີ່ ຖ້າວ່າບໍ່ດີແລ້ວກໍຄືບໍ່ສົນ. ນີ້ລະພີ່ນ້ອງ ນີ້ລະສິ່ງທີ່ຕົວເອງເຮັດໄວ້ ປຽບກໍຄືກັບທີ່ວ່າລາວເຮັດໃສ່ສາວລາວຄົນໜຶ່ງຄືກັນນະພີ່ນ້ອງ. ແລ້ວວັນນີ້ນະ ລາວໄດ້ມີໂອກາດພີ່ນ້ອງ ລາວກໍເວົ້ານະ ວັນນີ້ລາວມີໂອກາດລະພີ່ນ້ອງ ລາວຂໍເອົາຄືນ ເພາະວ່າທີ່ຜ່ານມາລາວກໍລໍຄອຍມາໂດຍຕະຫຼອດ. ລາວເຮັດໃສ່ຄົນໄວ້ຫຼາຍນະ ຢູ່ບ້ານພຸ້ນກໍມີຄືກັນພີ່ນ້ອງ. ເມື່ອກ່ອນມີຜູ້ຊາຍຄົນໜຶ່ງ ເຫັນບໍ່? ຂໍບໍ່ອະນຸຍາດເອີ່ຍຊື່ເນາະ ບ່າວລຳກໍຮູ້ຊື່ຢູ່ດອກ. ເມື່ອກ່ອນທີ່ວ່າໄປເຮັດຄລິບນະ ເຮັດຄລິບນຳພີ່ໂອປໍເນາະ ເຊິ່ງເປັນຄົນລາວທີ່ວ່າລາວມີແຟນຄົນໄທ ທີ່ວ່າລາວເປັນລຸງລັງຫັ້ນລະ ເຊິ່ງເປັນນ້ອງຊາຍຂອງລາວຫັ້ນລະ. ລາວກໍເລີຍເວົ້ານະພີ່ນ້ອງ ລາວກໍໂດນຄືກັນ ລາວກໍໂດນຄືກັນນະ. ບໍ່ມີຜູ້ໃດທີ່ແບບວ່າຢູ່ໃກ້ຄົນນີ້ນະບໍ່ໂດນ ທຸກຄົນຄືໂດນເບິດ ຜູ້ໃດຢູ່ໃກ້ລາວອະ ໂດນເບິດທຸກຄົນ. ສະນັ້ນແລ້ວເນາະ ບ່າວລຳກໍຂໍຝາກເຖິງທຸກຄົນນະ ຖ້າຜູ້ໃດທີ່ວ່າຢູ່ໃກ້ຄົນຄົນນີ້ອະພີ່ນ້ອງ ຄວນທີ່ຈະຖອຍອອກມາໄກໆ ຖອຍ. ຄົນດີກໍຄົບ ຄົນບໍ່ດີກໍບໍ່ຕ້ອງຄົບນະ. ຄົບຄົນດີມີສີແກ່ໂຕຫັ້ນລະ ຄົບຄົນຊົ່ວພາຕົວໝົ່ນໝອງ. ມັນແບບນີ້ເດີພີ່ນ້ອງ ມັນບໍ່ພົ້ນຄຳສຸພາສິດທີ່ເພິ່ນເຄີຍວ່າອີ່ຫຼີນະ. ເພາະວ່າໃນເມື່ອຖ້າເຮົາຄົບຄົນຊົ່ວນະພີ່ນ້ອງ ມັນຈະພາເຮົາໄປໃນສິ່ງທີ່ຊົ່ວເລີຍ ມັນຈະເຮັດໃຫ້ເຮົາແບບເປັນຄົນນັ້ນອະນຸມັດເລີຍອະ. ນີ້ລະເພິ່ນວ່າ ຕົກໝູ່ແຮ້ງເປັນແຮ້ງ ຕົກໝູ່ກາເປັນກາ ຕົກໝູ່ໝາກໍເປັນໝາ. ມັນເປັນຈັ່ງຊີ້ອີ່ຫຼີພີ່ນ້ອງ ຢ່າເຂົ້າໄປໃກ້ນະ ຄົນອັນຕະລາຍ ມັນຊິເຮັດໃຫ້ເຮົາເສື່ອມເສຍໄປນຳ. ທຸກຄົນຄິດຈັ່ງໃດພີ່ນ້ອງ? ຄືບ່າວລຳກະບໍ່ໄດ້ຢາກມາເວົ້າແບບນີ້ດອກພີ່ນ້ອງ ໃນເມື່ອເຂົາເປັນຄົນເຮັດໃສ່ບ່າວລຳເອງເນາະ. ເຂົາເປັນຄົນເລີ່ມ ໃນມື້ນີ້ນະ ບ່າວລຳເສື່ອມເສຍ ແລ້ວລ່າສຸດກໍທັກມາຫາບ່າວລຳອີກພີ່ນ້ອງ ທັກມາຫາບ່າວລຳວ່າ ມາແກ້ໂຕວ່າຂາຍໄປລະ. ແລ້ວບ່າວລຳກໍເລີຍທັກໄປຂໍຫຼັກຖານທີ່ວ່າຂາຍໃຫ້ຜູ້ໃດອະ ລາວກໍບໍ່ຕອບ. ລາວກໍບໍ່ຕອບ. ນີ້ລະພີ່ນ້ອງນະ ສິ່ງທີ່ຕົວເອງເຮັດ ຕົວເອງທຳໃນມື້ນັ້ນນະ ແລ້ວມັນກັບມາຫາຕົວເອງ ແລ້ວບ່າວລຳກໍຈະບໍ່ຍອມຄືກັນນະ ບ່າວລຳກໍຊິເອົາເລື່ອງໃຫ້ເຖິງທີ່ສຸດ. ຫຼາຍຄົນທີ່ວ່ານັ້ນຕອນນີ້ເນາະ ບໍ່ວ່າຢູ່ລາວ ບໍ່ວ່າຢູ່ໄທພີ່ນ້ອງ ດຽວວັນເສົາເຈີກັນນະ ດຽວວັນເສົາເຈີກັນເນາະ ຢູ່ລາວເດີພີ່ນ້ອງນະ. ຈັ່ງໃດກໍຂໍຂອບບຸນຂອບຄຸນພີ່ນ້ອງທັງຝັ່ງໄທຝັ່ງລາວເນາະ ທີ່ຕິດຕາມຮັບຊົມຄລິບເດີ. ສຳລັບຄລິບນີ້ເນາະ ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ເດີພີ່ນ້ອງ ຂໍຂອບມຸກຂອບໃຈເດີ.